ວັນທີ 19 ພະຈິກ 2025, ພົນຈັດຕະວາ ຄອນສະຫວັນ ສົມພະໄຊ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ທັງເປັນປະທານສະໂມສອນກິລາກອບກະຊວງປ້ອງກັນຄວາມສະຫງົບ ໄດ້ລົງຊຸກຍູ້ຕິດຕາມການເຄື່ອນໄຫວການຝຶກຊ້ອມ, ພ້ອມທັງມີຄຳເຫັນໂອ້ລົມຕໍ່ນັກກິລາກອບກະຊວງປ້ອງກັນຄວາມສະຫງົບ ທີ່ຈະເຂົ້າຮ່ວມແຂ່ງຂັນຊິງໄຊໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ທີ່ຈະຈັດຂຶ້ນໃນລະຫວ່າງວັນທີ 25 ຫາ 25 ພະຈິກນີ້, ໂດຍມີຄະນະຮັບຜິດຊອບນັກກິລາ, ຄູຝຶກນັກກິລາ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ພັນໂທ ສິນໄຊ ພີລະສຸກ ຫົວໜ້າທີມນັກກິລາກອບກະຊວງປ້ອງກັນຄວາມສະຫງົບ ໄດ້ລາຍງານສະພາບກ່ຽວກັບການຝຶກຊ້ອມ, ເຊິ່ງຝຶກຊ້ອມແມ່ນໄດ້ເລີ່ມມາແຕ່ເດືອນກັນຍາເປັນຕົ້ນມາ, ໃຊ້ເວລາຝຶກຊ້ອມຢູ່ 2 ເດືອນ. ມາຮອດປັດຈຸບັນເຫັນວ່າທີມນັກກິລາກອບກະຊວງປ້ອງກັນຄວາມສະຫງົບ ແມ່ນມີຄວາມພ້ອມ 100 ສ່ວນຮ້ອຍ, ໂດຍຄາດໝາຍສູ້ຊົນແມ່ນຈະໄດ້ຍາດໃຫ້ຢ່າງໜ້ອຍໜຶ່ງຫຼຽນຄຳ, ເນື່ອງຈາກວ່າຜ່ານມາກໍເຄີຍລົງແຂ່ງຂັນຫຼາຍລາຍການ ແລະ ສາມາດຍາດລາງວັນໄດ້, ໂດຍສະເພາະແມ່ນງານແຂ່ງຂັນຕຳຫຼວດອາຊຽນ ທີ່ຈັດຂຶ້ນທີ່ປະເທດໄທ ກໍສາມາດຍາດໄດ້ອັນດັບທີສອງ. ສຳລັບນັກກິລາກອບກະຊວງປ້ອງກັນຄວາມສະຫງົບ ທີ່ຈະລົງແຂ່ງຂັນໃນຄັ້ງນີ້ແມ່ນມີສີ່ສະຫາຍ, ເຊິ່ງມາຈາກວິທະຍາຄານການເມືອງປ້ອງກັນຄວາມສະຫງົບ, ກົມ 504, ກົມໃຫຍ່ພະລາທິການ ແລະ ກອງບັນຊາການປ້ອງກັນຄວາມສະຫງົບເຂດພິເສດສາມຫຼ່ຽມຄຳ. ໂອກາດດັ່ງກ່າວ, ພົນຈັດຕະວາ ຄອນສະຫວັນ ສົມພະໄຊ ໄດ້ມີຄຳເຫັນໂອ້ລົມຕໍ່ນັກກິລາກອບກະຊວງປ້ອງກັນຄວາມສະຫງົບ ຜ່ານການຕິດຕາມການຝຶກຊ້ອມຂອງນັກກິລາກອບ, ເຫັນວ່ານັກກິລາທຸກສະຫາຍແມ່ນມີຄວາມພ້ອມ 100 ສ່ວນຮ້ອຍ. ສະນັ້ນ, ນັກກິລາແຕ່ລະສະຫາຍທີ່ຈະລົງແຂ່ງຂັນໃນຄັ້ງນີ້ ຕ້ອງເຂັ້ມງວດຕໍ່ຕົນເອງ, ຕໍ່ໜ້າທີ່ການເມືອງທີ່ຕົນໄດ້ຮັບມອບໝາຍ ກໍຄືປະເພດລາຍການກິລາທີ່ຕົນຖືກແຂ່ງຂັນ, ຍົກສູງນ້ຳໃຈຄວາມຮັບຜິດຊອບ, ຕ້ອງທຸ່ມເທເຫື່ອແຮງ ແລະ ສະຕິປັນຍາ, ຄວາມສາມາດຂອງຕົນເຂົ້າໃນການແຂ່ງຂັນ ເພື່ອຍາດໄດ້ໄຊຊະນະ.